ເປີດການແຂ່ງຂັນກິລາບານເຕະສາວໜຸ່ມຊິງຂັນຂອງສະຫາຍເລຂາພັກແຂວງວຽງຈັນ. ໃນວັນທີ 14 ມີນາ 2025 ໄດ້ເປີດການແຂ່ງຂັນກິລາບານເຕະສາວໜຸ່ມຊິງຂັນຂອງສະຫາຍເລຂາພັກແຂວງວຽງຈັນຂຶ້ນ ຢູ່ທີ່ເດີ່ນກິລາບານເຕະວິທະຍາໄລເຕັກນິກແຂວງວຽງຈັນ, ຊຶ່ງໃຫ້ກຽດເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ຄຳເລ ໄຊຍະວົງສີ ກຳມະການພັກແຂວງ, ກຳມະການສູນກາງສາວໜຸ່ມ, ເລຂາຄະນະບໍລິຫານງານສາວໜຸ່ມປະຊາຊົນປະຕິວັດລາວແຂວງວຽງຈັນ, ມີກຳມະການພັກແຂວງ, ມີບັນດາເລຂາສາວໜຸ່ມບັນດາພະແນກການອ້ອມຂ້າງແຂວງ, ເລຂາສາວໜຸ່ມເມືອງ ແລະ ນັກຮຽນທີ່ມາຈາກສີ່ຕົວເມືອງທົ່ງພຽງ ຄື ເມືອງວຽງຄຳ, ໂພນໂຮງ, ແກ້ວອຸດົມ, ທຸລະຄົມ, ພ້ອມດ້ວຍນັກກິລາເຂົ້າຮ່ວມ. ສະຫາຍ ຄຳເລ ໄຊຍະວົງສີ ກຳມະການພັກແຂວງ, ກຳມະການສູນກາງສາວໜຸ່ມ, ເລຂາຄະນະບໍລິຫານງານສາວໜຸ່ມປະຊາຊົນປະຕິວັດລາວແຂວງວຽງຈັນ ໄດ້ກ່າວວ່າ ໃນການແຂ່ງຂັນກິລາໃນຄັ້ງນີ້ ແມ່ນເພື່ອຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງຄະນະສາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແລະ ກອງປະຊຸມໃຫຍ່ຜູ້ແທນສາວໜຸ່ມທົ່ວແຂວງວຽງຈັນຄັ້ງທີ 9. ພ້ອມນັ້ນມີນັກກິລາບານເຕະສາວໜຸ່ມ, ນັກຮຽນ ມ.ປາຍ ທີ່ເປັນຕົວແທນສາວໜຸ່ມເມືອງແປດທີມ ຄື ຄະນະສາວໜຸ່ມເມືອງໂພນໂຮງສອງທີມ, ຄະນະສາວໜຸ່ມເມືອງວຽງຄຳສາມທີມ, ຄະນະສາວໜຸ່ມເມືອງທຸລະຄົມໜຶ່ງທີມ, ຄະນະສາວໜຸ່ມເມືອງແກ້ວອຸດົມໜຶ່ງທີມ ແລະ ຄະນະສາວໜຸ່ມພະແນກການໜຶ່ງທີມ. ງົບປະມານຮັບໃຊ້ເປັນຂອງຂວັນລາງວັນໃຫ້ນັກກິລາບານເຕະ ແມ່ນໄດ້ມາຈາກການຊຸກຍູ້ອຸປະຖຳຈາກພາກສ່ວນຕ່າງໆ ທາງພາກລັດ ແລະ ເອກະຊົນ, ພິເສດແມ່ນໄດ້ຮັບການຊຸກຍູ້ອຸປະຖຳຂັນ ແລະ ເງິນລາງວັນຈາກອົງການປົກຄອງແຂວງວຽງຈັນ, ໂດຍສະເພາະແມ່ນສະຫາຍເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ຈຳນວນ 30 ລ້ານກີບ. ສຳລັບທີມທີ່ຊະນະເລີດທີໜຶ່ງ ຈະໄດ້ຮັບເງິນສົດມູນຄ່າ 6,500,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີສອງ ເງິນສົດມູນຄ່າ 5,500,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີສາມ ເງິນສົດມູນຄ່າ 4,500,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີສີ່ ເງິນສົດມູນຄ່າ 3,500,000 ກີບ ແລະ ລາງວັນຊົມເຊີຍສີ່ລາງວັນ ເປັນເງິນສົດມູນຄ່າ 1,500,000 ກີບ. ສຳລັບການແຂ່ງຂັນຈະໄດ້ຈັດຂຶ້ນເປັນເວລາ 7 ວັນ, ເລີ່ມແຕ່ວັນທີ 14 ຫາວັນທີ 21 ມີນາ 2025.